ຄົນ. ຕານ້ອຍຊື່ໆ. ໂອ້ ຕານ້ອຍ ນ້ອຍ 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 ນ້ອຍ. ຕາມັນອອກມັນຕົວເກົ່າ ຕານ້ອຍ. ບໍ່ໄດ້ຕິແມ່ ບໍ່ໄດ້. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍລ່ອງຊານເດີ. ມື້ນີ້ແມ່ກຸກກິກພາກຸກກິກຈັບສຽມລົງແຄມນ້ຳຊານທຸກຄົນ ເພາະວ່າຈະພາກັນໄປເບິ່ງໜໍ່ນາງດິນຢູ່ນ້ຳຊານ ທ່ານ້ຳຊານບ້ານເຮົານີ້ເດີທຸກຄົນເດ້. ຍ່າງລົງມານີ້ກໍແມ່ນທ່ານ້ຳຊານບ້ານເຮົາແລ້ວທຸກຄົນ. ໄປເບິ່ງວ່າຊິມີບໍ່ ຫຼືວ່າເຂົາເຈົ້າຊິເອົາກ່ອນເຮົາບໍ່. ມື້ນີ້ມີຢາອຸດຍຸງໄປນຳ ເພາະວ່າຍຸງນ້ຳຊານນີ້ຊິຫຼາຍໆລະ. ຊ່ວງນີ້ເຂົາເຈົ້າກໍເປັນໄຂ້ຍຸງຫຼາຍ. ອັນນີ້ຊຸມໜໍ່ເພິ່ນປູກເອົາ ເຮົາເອົາຊຸມນີ້ກໍພໍກິນ. ນີ້ມາກັບແມ່ເດີ. ປ້າ ນ້ຳຊານທຸກຄົນ ອັນນີ້ນ້ຳຊານຫຼົງເນາະແມ່ເນາະ ແມ່ນບໍ່? ແມ່ນແລ້ວ ນ້ຳຊານຫຼົງແລ້ວທຸກຄົນ. ໂອ້ຍ ເບິ່ງໜໍ່ຢູ່ແຄມນ້ຳຊານ. ເອົາແມ່ ໂຕເຮົາເປັນຄວາມດັນ ເຮົາຍ່າງແປັບໜຶ່ງເຮົາຄືວ່າເມື່ອຍເນາະ. ທຸກຄົນ ເມື່ອຄືນນີ້ກຸກກິກໄປແອດມິດໄປໂຮງພະຍາບານ ຕອນປະມານ 12 ໂມງເນາະແມ່ເນາະ. ນ້ຳຂຶ້ນ ແຕ່ວ່າກໍງາມເດ້. ເຮົານີ້ບໍ່ໄດ້ດຳໄຮ່ດຳນາ ເຮົາຍັງບໍ່ໄດ້ດຳນາ ແຕ່ວ່າຄົນອື່ນຫັ້ນດຳແລ້ວທຸກຄົນ ບັກງາມໆໜຶ່ງ. ອັນນີ້ເຂົາເຈົ້າມາເອົາຂີ້ຫີນຂີ້ຊາຍຢູ່ນີ້ອີກ. ແມ່ເຮົາກໍບໍ່ໄດ້ຫຼິ້ນບຸນຊ່ວງເຮືອແລ້ວເນາະ. ເອີ ບຸນບັ້ງໄຟ ແລ້ວໄດ້ຫຼິ້ນບຸນຊ່ວງເຮືອແທນ. ອູ້ ແມ່ພາລູກໄປເກັບຜັກກູດແດງນະແມ່. ງາມແທ້ເນາະ. ເຮົາເກັບນີ້ໄປແລ້ວກໍໄປຊອກເກັບອີກເນາະ. ປ້າ ຜັກກູດແດງບັກງາມໆໜຶ່ງທຸກຄົນ. ອັນນີ້ປ່າໄຜ່ ອັນ ຢູ່ໝູ່ບ້ານເຮົາ. ແມ່ບໍ່ເບິ່ງຢູ່ນີ້ເດ້ຫວາ? ອູ້ເດ ເອີ ບໍ່ແມ່ນເນາະ. ອັນນີ້ແມ່ນທ່າໄຜ່ບ້ານເຮົາ ບ່ອນທີ່ເຮົາ ອັນ ມານັ່ງຫຼິ້ນນັ່ງກິນ. ບໍ່ຮູ້ແຫຼະ ເອົາ ກັບມາກ່ອນເນາະ. ນີ້ມາເບິ່ງເດີທຸກຄົນ ທຳມະຊາດຢູ່ບ່ອນນີ້ນະ. ໂອ້ຍ ຕັນກາງນາ. ເອີ ບໍ່ແມ່ນ ງ່າ ອັນ ຕົ້ນຫຍ້າຝຣັ່ງຕັນຊ້ຳເດ້. ເຮົາຍ່າງບໍ່ຮອດ 2 ນາທີກໍຮອດປ່າໜໍ່ແລ້ວທຸກຄົນ. ມັນຕິດບ້ານເຮົາເລີຍ. ປີນີ້ຄືຊິ ໃຜທີ່ໃຊ້ນ້ຳຊານນີ້ຄືຊິບໍ່ໄດ້ດຳນາເນາະແມ່ເນາະ. ຄົນທີ່ໃຊ້ນ້ຳຫ້ວຍນີ້ພໍມີຫວັງຢູ່ທຸກຄົນ. ປ້າດ ເຂົ້າກ້າເພິ່ນຄືງາມແທ້. ໂອ້ຍ ຍຸງເດ້. ໂອ້ ເຂົ້າກ້າເພິ່ນຄືງາມແທ້ວະ. ທາງໂຕເປັນໂນນຫັ້ນນະ. ນີ້ ຊອກຫຍັງ? ຫາຢູ່ຊິເດີແມ່ ຫາຂອງພໍ່ຕູ້ຫົດພຸ້ນຫວາ. ໄປເບິ່ງປ່າໜໍ່ບັດນີ້ທຸກຄົນ. ເຮົາໄປຫາໜໍ່ນຳແມ່ກັນ. ແມ່ກິກເຂົ້າໄປປ່າໜໍ່ແລ້ວ. ແມ່ກິກຈຸດຢາອຸດຍຸງໃຫ້ກິກຈັບ. ເອີ ຫານີ້. ອັນນີ້ແມ່ນປ່າສວນຢາງພາລາ. ປ້າ ທຸກຄົນ ຜັກກູດ ຢາກກິນຜັກກູດ. ເມື່ອຍເດ້. ຮອດປ່າໜໍ່ແລ້ວ. ມາເບິ່ງເດີວ່າຊິມີໜໍ່ບໍ່ ຫຼືວ່າເຂົາຫາກະຂຸດໄປ. ວ່າ ໃສ ແມ່ນຢູ່ໄກບໍ່? ຢູ່ນີ້ໜໍ່ໜຶ່ງ ຢູ່ນີ້ໜໍ່ໜຶ່ງ. ເອົາໄປເຮັດໜໍ່ໄມ້ສົ້ມຕິນີ້ຫາ. ອຸດ ໄດ້ບໍ່? ໂອ້ຍ ແປັບໜຶ່ງ ແປັບໜຶ່ງ ເຂົ້າ ນີ້ ລູກອັນນັ້ນ ລູກຕົງກ່ອນ. ໂອ້ໂຫ ເດ້ທຸກຄົນ ເຫັນບໍ່? ວ້າວ ເຫັນ ເຫັນ. ໂອ້ ແມ່ຢູ່ພຸ້ນແນ່ ແມ່ນ. ໂອ້ຍ ຫຼາຍຈັງ ໄປເຮັດໜໍ່ສົ້ມແທ້ໆ. ຊວນບໍ່ເຂົ້າ ຫຼືວ່າແກ່ເກີນໄປ? ຊິມັນແກ່ເກີນໄປ. ບໍ່ແກ່ດອກ. ບາດຊິໄດ້ມາລະ ໄດ້ແຕ່ຍອດຈັກ. ນະ ລູກຢາກຫານະ. ໂອ້ຍ ຢາກຫາກໍຫາລະບໍ່? ໄປເບິ່ງວິທີເຂົາຫາໜໍ່ມາເບິດແລ້ວ. ອູ້ ແມ່ ຄືຊິແມ່ນເຂົາສັບປາຍມັນ ຫຼືວ່າແມ່ສັບ? ແມ່ສັບ. ໄງມາຊະ ເອີ ໝົດແຮງລະ ເດ້ ມັນໄດ້ລະ ໄດ້ ຜູ້ບໍ່ເອົາ ແຕ່ດົນ. ຄັກຕາຍເຖາະວະ. ນີ້ທຸກຄົນ ເບິ່ມໆເລີຍນີ້ນະ ເຫັນໄໝ? ເຮັດຫຍັງກິນ? ເຫັນອີກແລ້ວບໍ່? ລູກກິນບໍ່ໄດ້ແລ້ວ ລູກເຈັບກະເພາະ. ເດ້ແມ່ ຂຸດຢູ່ຕາມັນຫັ້ນນະ. ຄືຊິອອກຫຼາຍຂະໜາດໃດທຸກຄົນເນາະນີ້ນະ. ຄືຊິຂຸດຕາເດີ ຕາເພິ່ນເຂົາກໍຂຸດໝົດລະ. ລູກຊິຫາໃຫ້ແມ່ກິນ. ພຸ້ນໄປຂຸດອັນນັ້ນດິນແຫ້ງຢູ່ພຸ້ນ. ແມ່ເຫັນລະ ໃຫ້ແມ່ລະບໍ່ເດ້. ເອີ ລືມ ມາແມ່ຖ່າຍຮູບ ເພິ່ນດອກງາມແທ້ ໜໍ່ດອກ ໜໍ່ອີກ. ກິບນະ ກິບກັບແມ່ ກິບກັບແມ່ແຫຼະ. ເອີ ລືມວ່າມັນຟາດນ້ອງໄຜ່. ອຶບ ອອກກ່ອນ ໄມ້ຄ່າ ເບິ່ງເດີ ອັນໂຕທີ່ເຂົ້າທາງປ່າໄວ້ນີ້. ຫາງ່າຍແລ້ວເນາະແມ່ເນາະ ມື້ນັ້ນເຮົາມາສອງຄົນນັ້ນ. ນີ້ແມ່ວ່າມີແລ້ວນີ້ນະ. ຢູ່ໃສ? ເປັນແຫ້ງຢູ່ນີ້. ນີ້ຫວາ? ອູ້ ເດ້ແມ່ ນີ້ ມາຢູ່ດ້ານນີ້ບໍ່ລູກ? ທຸກຄົນ ແມ່ຫັ້ນຢູ່ກອງຫັ້ນນະ. ຫຶ? ສັບບໍ່ໄດ້ກ່ອນ ລູກຕ້ອງມາຢູ່ກ່ອນດ້ານນີ້. ວ່າ ມາ ເອົາໄປ. ອຶບ ເບິ່ງມາຊິດີກວ່າທຸກຄົນ. ໂອ້ຍ ຕາຍ ເກືອບຈັບ. ໄປ ຢ່າໄປຖົມໃສ່ພຸ້ນແມ່ ດອນນັ້ນກໍເປັນຕາຂຸດຫັ້ນ ແຫ້ງຢູ່ຫັ້ນມີແລ້ວນະ. ເອີ ພຸ້ນ ຍັບໄປໄອ້ແຕ້ມ. ປ້າ ທຸກຄົນ ເອົາໄວ້ ເອົາໄວ້ຫັ້ນ. ເອີ ມັນຊິຫາໃຫ້ແມ່ກິນ ເພາະວ່າບໍ່ໄດ້ກໍແນວນັ້ນ ຂາດ. ໂອ້ ແມ່ ຢູ່ກອງ ບໍ່ທັນໄດ້ຊ້ຳກໍ ຂຸດໃຫ້ມັນເລິກໆເດີ. ຢາກຂຸດແລ້ວມັນເຈີໜໍ່ຊື່ໆນະ ແລ້ວໃຫ້ແມ່ຂຸດຫັ້ນນະ. ແລ້ວໃຫ້ແມ່ຂຸດວະນີ້. ໄອ້ນີ້ມີແລ້ວນີ້ນະ. ເອີ ເດີ ແຖວນີ້ຫວາ? ເອີ ຂຸດລົງໄປ. ຂຸດໃສ່ຕາມັນແມ່ ບໍ່ປານນັ້ນມາເບິ່ງໂທລະສັບມາດີ. ຢູ່ນີ້ກໍມີຕາກໍ ເອີ ແມ່ ຢູ່ນີ້ແນ່ນອນແມ່. ໂອ້ ນີ້ໜໍ່ບັກໃຫຍ່ໆ. ຕິປ້າ. ເກັ່ງ ລຳໆໆ ຢູ່ພຸ້ນນະ. ຄ່ອຍໆໆ ດີໆ ຫາງ່າຍເນາະ. ຍາມນີ້ລະ ຫາເຫຼືອອັນນັ້ນລະໄປເຮັດໜໍ່ສົ້ມໄວ້. ນີ້ ບໍ່ໄດ້ຂຸດຕໍ່ເດ້ອັນນີ້ ເອົາຄາທີ່ມັນໃຫ້ເຫັນເດ້. ບໍ່ເອົາ ບໍ່ໜໍ່ນີ້. ເອີ ຂຸດບໍ່ເປັນ. ເປັນລະອອກ. ອ້າວ ນີ້ນະ. ເອີ ຍັງມ່ວນຢູ່ນະ. ແມ່ວ່ານີ້ນະມີນະ. ໂອ້ ເດ້ ອັນນີ້ມັນໜໍ່ຫຍັງ? ເຂົາເອົາແລ້ວວະ ອອກມາອີກນະ. ຍັງດັງແອດໆນະ. ເມື່ອຍລະແມ່. ໂອ້ຍ ຈະວ່າຂຸດຫາເອົາໄປບໍ່ເຄິ່ງຕາໜໍ່ຕາແໜງອັນເດີ. ເມື່ອຍລະ ແມ່ເຮັດຕໍ່. ນີ້ທຸກຄົນເບິ່ງໜໍ່ນີ້ນະ. ອ້າ ໜໍ່ນີ້ໃຫຍ່ເດ້ນີ້ເນາະແມ່ເນາະ. ເດີ ລູກຊິຂຶ້ນໄປ ຢ່າອຸດຍຸງເຮົາ. ແມ່ນບໍ່? ອູ້ ແມ່ ອັນນີ້ກະແຕກແມ່ເດ້ ອັນນີ້ ອັນນັ້ນກະແຕກ ມັນຕ້ອງມີເລີຍເນາະ. ທີ່ຄິດວ່າມັນໜ້າຈະແກ່ຫຼາຍກ່ອນ. ຫຍາບຊື່ໆ. ມັນກະຊອດແລ້ວ ຄືບໍ່ຫັກ. ໄດ້ລະ ໄດ້ແລ້ວ ຂາດພຸ້ນລະ. ມາ ປ້າ ໂອ້ຍ ຮ້ອນເນາະ. ແມ່ ປ້າ ທຸກຄົນ ເດີ ເຮັດໜ້າໄກໆກ່ອນເດ້ ເບິ່ງແມ່ ປ້າ ໃຫຍ່ກ້ອນແຂນ ເດ ດອກນີ້ນີ້ບໍ່ ເດັ່ນດິນມັນແຕກ ແມ່ນບໍ່? ແຕກຊື່ ແຖວນີ້ເດ. ໂອ້ ຢູ່ເໜືອພຸ້ນເອົາບໍ່ໄດ້ຕິເນາະ. ໄດ້ ເຮົາຊວນເລີຍເນາະ. ເປັນເລື່ອງແມັບ ໄປ ງ່າຍຄັບ ໄປ ເຮົາຊິເອົາໜໍ່ນີ້ກ່ອນ. ເອົ້າ ຢູ່ເໜືອມັນມີໜໍ່ຫວາ? ລູກເຫັນໜໍ່ຢູ່ເໜືອພຸ້ນ. ອໍ ຢູ່ນີ້ທຸກຄົນ. ໂອ້ ມາ ລູກຊິຈັບ. ໄດ້ແລ້ວຕິແມ່? ໃສ່ລະ ໄດ້ບໍ່? ໄດ້ເດ້. ວ້າ ໜໍ່ຊຸມນີ້ຄືໃຫຍ່ແທ້ເນາະແມ່ເນາະ. ຂຶ້ນອັນນັ້ນບັດນີ້ນະທຸກຄົນ. ເດັກນ້ອຍບໍ່ມາ ວ່າມື ໂອ້ໂຫ ຈຳແປັບ ນ້ຳພ້ອມ ນ້ຳປັກມື ໄດ້ແຕ່ຍອດ ໄດ້ແຕ່ຍອດກໍເອົາ ໃຜກັນກໍໄດ້. ແມ່ບໍ່ເສຍແລ້ວຫວາແຖວນີ້ນະ? ອູ້ ແມ່ນບໍ່ແມ່ຫັ້ນນະ? ເອີ ບໍ່ແມ່ນເນາະ ເປືອກມັນ. ເອົາ ເອົາ. ສົງໄສບໍ່ມີຄົນມາແລ້ວນີ້ເນາະແມ່ເນາະ. ບໍ່ມາມື້ໜຶ່ງສອງມື້ມັນກໍໃຫຍ່. ໄປ ແມ່ຄືເຂົ້າໄປແລ້ວ. ທຸກຄົນເຫັນໜໍ່ບໍ່? ເບິ່ງແມ່ ໜໍ່ມັນໃຫຍ່ ມັນຕັ້ງຢູ່ນີ້. ໄດ້ບໍ່ແມ່? ແມ່ຊິມາຫາຜູ້ດຽວ. ສວນຍາວເນາະ. ແມ່ມາແລ້ວ. ຂີ່ປານ ຂີ່ດຽວມາປານລົດຈົກເນາະ. ເຈ້ຍ ນີ້ທຸກຄົນ. ແມ່ນບໍ່? ເຈ້ຍ ໜໍ່ແລ້ວ ຢ່າຟ້າວ ຢ່າຟ້າວ ແຊັດແປັບໜຶ່ງທຸກຄົນ. ໂອ້ຍ ຟ້າວແມ່ລຸກແລ້ວ ລົງໄປກ່ອນ. ຫາໜໍ່ ອັນນີ້ໄດ້ລະວັງ ລະວັງ ຫາມັນດີທຸກຄົນ ແມ່ໜໍ່ນີ້ນະ ຊຸມພໍມັນເປັນຕາມີໜໍ່ດິນເນາະແມ່ເນາະ. ບໍ່ຫອຍເຂົາເອົາ ບໍ່ງ່າຍ ເອົາລະວະ. ໂອ້ຍ ເກືອບຫົວລູກເນາະ. ໄດ້ລະຫັ້ນ. ອູ້ ທຸກຄົນ ມື້ນີ້ເຮົາໄດ້ແຕ່ໜໍ່ຂາວໆ ເບິ່ງແມ່ ເບິ່ງແມ່ເດ້ທຸກຄົນ. ໂອ້ ເຢີ ຄັກຫຼາຍ. ເບິດບໍ່ແມ່? ບໍ່ມີແລ້ວວະ ຄືວ່າຊົງເປັນຕາອອກເນາະ. ໂອ້ ຕື່ນ ໄປ ຈອດໜໍ່ນະ ໄປ. ປ້າ ທຸກຄົນ ທຸກຄົນເຫັນບໍ່ໜໍ່ນີ້ນະ? ໄມ້ກໍບໍ່ຍອມນີ້ ແມ່ນຫຍັງ? ດອກໄມ້ນີ້ກໍບໍ່ນີ້. ຢ່າເອົາຫຍັງລວບໄປເອົາເສີມນະ. ເບິ່ງດູຊິ. ອອກລະ. ໂວ້ວ ຫາກະຊຸ່ມດຽວໄດ໋ນີ້ທຸກຄົນ. ຕົ້ນດຽວເຕັມທົ່ງ. ງາມເນາະເດ້. ບັກເລິດໆຊະ ເອົາໄປໃຫ້ພີ່ນ້ອງມີນາເມືອນຳ. ຕົວຊິຮອດຫຼວງພະບາງ ບໍ່ແຊບກວ່າເນາະ ຖ້າມັນຄ້າງຄືນເນາະແມ່ເນາະ. ແມ່ປ້າຄູນຊິໄປຫາໜໍ່ອັນເດີໃຫ້ເພິ່ນ. ໄປທຸກຄົນບັດນີ້. ໜຶ່ງ ທຸກຄົນ ໜໍ່ຊຸມດຽວ ສອງ ສີ່ ຫົກ ຄົນແປດໜໍ່. ໜໍ່ດິນສາມໜໍ່. ໄປຫາຕໍ່ທຸກຄົນ. ປ້າ ທຸກຄົນເບິ່ງໜໍ່ແມ ແມ່ນໃຜຊິເປັນຜູ້ມາໄດ້ມັນນໍນີ້ນະ. ຍັງບໍ່ໃຫຍ່ເທື່ອທຸກຄົນແມ. ຖ້າວ່າບໍ່ໄດ້ໜໍ່ນີ້ກໍວ່າຊິເອົາໄປເຮັດແກງໄດ້ຢູ່ເດ້ນີ້ ແຊບເດ້ນີ້. ໜໍ່ຕາເຕັມເລີຍຊຸມນີ້ ຄັກຂະໜາດເລີຍ. ມາລອງຂຸດຄວາຍເບິ່ງໜໍ່ໄມ້. ບ່ອນນີ້ຄືວ່າເປັນ ທີ່ບໍ່ສູງຄັກເນາະ. ຄືວ່າບໍ່ຄ່ອຍມີເດ້ແມ່ ມັນແຕກຢູ່ນີ້ນະ. ຄືວ່າ ແຕກດິນຊື່ໆຕິເນາະ. ເທົ່ານັ້ນລະ. ອັນນີ້ເຂົາເອົາແລ້ວກໍເອົາອັນ ໃຫ້ໄດ້ ໃນຄລິບກໍຄືນຳ ນຳໂຕ. ແມ່ນລະບໍ່ໃນຄລິບນະ. ເອົານຳໂຕນີ້. ມີບໍ່? ນີ້ທຸກຄົນ ເຮົາມາເຈີໜໍ່ໃຫຍ່ແລ້ວ. ນັ້ນ ໃຫຍ່ຂະເດາະ. ມັນສົມກິນ ວ່າ ບໍ່ເຮັດແນວກິນ ແຕ່ແກງກໍບໍ່ກິນບໍ່ໄດ້. ຢາກກິນແກງໜໍ່ ພິດກະເພາະແຮງກວ່າແກງໜໍ່ນີ້. ລູກຊິໄປຊື້ເຫັດກັບຊື້ບຣອກໂຄລີມາເຮັດກິນກ່ອນ. ເຫັດອັນໃດ? ຂົ້ວຈືດກິນ. ບໍ່ຕ້ອງກິນຂອງເຜັດເລີຍຈັກໜ້ອຍເດີ. ແມ່ ໜໍ່ອັນນີ້ເປັນເດີວະ? ໜໍ່ອັນນີ້ ໜໍ່ເດີ ມັນເອົາບໍ່ໄດ້ຕິເນາະ ມາສັ່ນ. ປ້າ ທຸກຄົນ ເອົ້າ ຖອດສຽມອອກບໍ່ໄດ້ບັດນີ້. ຈຸ່ມແທ້ມັນນີ້. ໂອ້ຍ ນີ້ໆ ອຸ້ຍ ອຸ້ຍ ປ້າ ບໍ່ເຫັນທຸກຄົນ ກີ້ຢືນຖ່າຍຄລິບຢູ່ນີ້. ອັນນີ້ຕ້ອງມີສ່ວນຂາວເດ້ທຸກຄົນ ເພາະວ່າມັນໂຜ່ໜ້ອຍດຽວເນາະແມ່ເນາະ. ໂອ້ ດິນແບບນີ້ຫາເຫັດຕາບແມ່ເນາະ ອອກບັກຜຸໆເລີຍນີ້ເນາະແມ່ເນາະ. ແມ່ອີທາກວ່າ. ຫື? ມີກະເດືອນທາກນະ. ປ້າ ໂຄດຄັກເລີຍ ເນາະ. ເມື່ອກີ້ສ່ວນບໍ່ຕ່ຳບໍ່ເຫັນຊ້ຳ ໂອ້ ບັກໃຫຍ່ໆ ເດີເນາະ. ເດ້ ໜໍ່ຕາໄວ້ນັ້ນເດ້ ໃຫຍ່ໆຫັ້ນເດ້ ເອົາບໍ່ໄດ້ຕິຫາ ໃຫ້ເຂົາເອົາຊະ. ປ້າ ຄົນແມ່ ຊຸມນີ້ ມັນເປັນກະດານ ມັນຍາວກວ່າ. ເຂົ້າໄປເອົາໜໍ່ທຸກຄົນ. ໂອ້ ຕານີ້ເປັນຕາອອກເນາະ. ນາງແບບສວຍງາມ. ໂອ້ຍ ໂອ້ ຊອກໜໍ່ພຸ້ນ ບັກໃຫຍ່ໆ ໜໍ່ບາດນີ້ ບໍ່ຕິ ຂີ້ເຫຍື້ອຟູຕິ. ອັນນີ້ພີ່ຫວາ? ຖ່າຍຄລິບຍາກໆເນາະ ອັນນີ້ທຸກຄົນ ຄືວ່າເບິ່ງຂອງເຂົາຫັ້ນ ຄືວ່າອອກຢູ່ເນາະ. ໂອ້ຍ ອັນນັ້ນໜໍ່ສ້າງກໍ ຫວາ. ເບິ່ງທ່າຂຸດໜໍ່ແມ ສູງຊິໄດ້. ອຸ້ຍ ຕື່ນເບິດຕິບົງທຸກຄົນ. ສ່ວນອອກບໍ່ໄດ້ກໍແລ້ວ. ແຮງ ເຊີໄປສັກແຂ້ງພຸ້ນ. ເອົາອ່ອນໆບາດນີ້. ແມ່ຊິຂຸດເງົາອັນນີ້ເບິ່ງກິນ. ອ້າວ ເມືອຮ້ອນບໍ່ບາດນີ້? ໂອ້ ໂອ້ ໄດ້ບໍ່? ທາງນັ້ນມັນອອກ ຍ້ອນວ່າຄົນໄປເຊາະມັນບໍ່ໄດ້ເດ້ເນາະ ແມ່ເນາະ. ປ້າ ນີ້ເນາະ ມັນຈະເອົາໄດ້ບໍ່ເປັນ? ສັບມັນ ສັບມັນ. ຖ່າຍຄລິບກໍຍັງບໍ່ໄດ້ທຸກຄົນ ຊິເຂົ້າໄປໄດ້ຈັ່ງໃດ? ໂອ້ ກິກມີວິທີແລ້ວ. ນີ້ຊິເງິນກ້ອງໄປແບບນີ້ ໄດ້ບໍ່? ກິກຍື່ນກ້ອງໄປແລ້ວ ພີ່ໆ FC ເອົາມືຍື່ນມາຮັບເອົາມັນເດີ ເນາະແມ່ເນາະ. ໄກແທ້. ໄດ້ບໍ່ແມ່? ຄືຊິສົ່ງບໍ່ໄດ້. ໄປອີກແລ້ວນະ. ເອົາຕົວມືກ່ອນຊະ ເມື່ອຍລະ. ແມ່ຊິລອງສັບປາມັນແບບຄືໃນຄລິບຕິກຕັອກ. ກໍຫາຊິເມື່ອຍກ່ອນ ເຮັດນອກເຮັດນາ ຊອກຫາແຕ່ມຸງໂຈໂຈ. ນີ້ທຸກຄົນ ໃນທີ່ສຸດກໍໄດ້ມັນອອກມາພຸ້ນນະ ປັກຍາວໆ. ອັນນີ້ແຫຼະເອັດເນາະ ສົ້ມເນາະແມ່ເນາະ. ກິນໝົດ ເອັດເນາະ ສົ້ມບໍ່ກິນ. ກໍພູນດີແທ້ ມີຈ້ອຍ. ໄປປ່ຽນຊຸມບັດນີ້. ຕອນນີ້ຢູ່ປ່າເນາະທຸກຄົນ ຕອນນີ້ບຸກເຂົ້າມາໃນອີກມິຕິໜຶ່ງທຸກຄົນ ມາເບິ່ງເນາະ ແຕ່ວ່າກິກເຮັດຢູ່ນອນ ອູ້ ຢູ່ນີ້ນຳ ຢູ່ນີ້ ຢູ່ນີ້ ດີ ແມ່ເອົາໄດ້ແລ້ວຫວາເນາະ ນັ້ນນະ ຂາວບໍ່? ຢູ່ພີ້ກໍມີທຸກຄົນ ຊິໃຫ້ເບິ່ງນ້ຳເດີ. ນີ້ທຸກຄົນ ມັນອອກຕາມແມ່ນ້ຳຊານອີ່ຫຼີໃດ໋. ອັນນີ້ລະແມ່ນແມ່ນ້ຳຊານ ທາງເທິງນີ້ລະແມ່ນຊຸມໜໍ່ທຸກຄົນ. ປ້າ ຮ້ອນເມື່ອຍທຸກຄົນ. ອິຊ ກິກຢາກເກັບເຫັດຕາບ. ຢູ່ຫັ້ນກໍຕ້ອງມີ ອູ້ ມີແທ້ທຸກຄົນ ກຳລັງໂຜ່ພົ້ນດິນ. ຢູ່ຊຸມນັ້ນກໍມີ ຢູ່ຫັ້ນນະ ໜໍ່ບັກຍາວໆໜຶ່ງ ສອງໜໍ່ພຸ້ນ ມີ ຢູ່ພຸ້ນ ຢູ່ພີ້ ຢູ່ຫັ້ນກຳລັງອອກແມ່ ຢູ່ຫັ້ນກໍກຳລັງອອກ. ດຽວຢູ່ກ້ອງນີ້ນະ ເກັບໄດ້ບໍ່ລະ? ໄດ້ເດ້ ແມ່ນຢູ່ຫັ້ນ ແມ່ບໍ່ເຫັນຫວາ? ຂຽວແກ່ໆຫັ້ນນະ. ອັນຫ້ອຍລ່ອນຕ້ອນແຕ້ນນີ້ລະແມ່ນໝານ້ຳຊານເດີທຸກຄົນ. ເອົາໄດ້ບໍ່ແມ່? ເອົາໄດ້ຢູ່ ແຕ່ວ່າມັນບາດເອົາ ບາດຈັບໜໍ່ ຈັບໄດ້ຢູ່ ຈັບໄດ້. ແຕ່ບໍ່ຮູ້ວ່າຊິຈັບໄດ້ບໍ່. ມັນຄວນຍາວ. ໂອ້ຍ ຢ່າຟ້າວ ລູກຈັບໃຫ້ບໍ່? ເບິ່ງ ເອີຍ ນີ້ ບໍ່ໄປເດ້ ນ້ຳເກາະຕານະ ນີ້ ເອົາປັນຍາແມ່ເອົາ. ນີ້ ມາເລີຍ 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 ມາເລີຍ. ນີ້ ບັກໃຫຍ່ໆທຸກຄົນ. ເສຍດາຍ ເຮົາໄດ້ເປັນສີຂຽວເບິດແລ້ວເນາະແມ່ເນາະ. ໄປທາງຫຼັງລູກ ຄືຊິຍັງຂາວຢູ່ອັນນັ້ນ ເບິດ ບໍ່ມີລະ. ໄປ ນີ້ທຸກຄົນ ໂອ້ ອັນນີ້ແມ່ນທາງລົງເຂົ້າຄຸກໄວ້ ເຫັນບໍ່? ຂຶ້ນຢ່າ ຂຶ້ນເຂົາເອົາ. ຂີ້ດິນຕິດຕາຍ. ໂອ້ ບໍ່ໄດ້ຍາວຈ້ະ. ໂອ້ ແມ່ມີຕົ້ນມົດອ້ອມມັນໄວ້ຢູ່ ເທິງຫັ້ນຫວາ? ເອີ ແມ່ເຫັນແລ້ວຫວາ? ເຫັນແລ້ວຫວາ? ໂອ້ ນ້ອຍແທ້ ເຕຣງ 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 ຢູ່ພື້ນ ວ້າ ປ້າ ແມ່ຄັກແທ້ຢູ່ກອງຫັ້ນນະ ປ້າ ທຸກຄົນ ສອງ ສີ່ ຫ້າໜໍ່ເປັນຕີນເບິດເລີຍຢູ່ຫັ້ນນະ ເບິ່ງແມ່ ແມ່ ກໍອັນຕະລາຍ ບໍ່ໄດ້ຈັກໜໍ່ຫຼວງ ຫົກ ໜໍ່ ເຈັດໜໍ່. ປ້າ ມີແຕ່ໜໍ່ຂາວໆ ຢູ່ກອງຫັ້ນນະ ໜໍ່ຂາວທຸກຄົນແມ່. ເດ້ ປ້າ ຄັກແທ້ ໄດ້ຢູ່ຫັ້ນສອງໜໍ່ ບັກເຍີໜຶ່ງ. ປ້າ ລູກບໍ່ໄດ້ມາເດ້ ລູກເບິ່ງໄກໆ ເບິ່ງດູ ຄືວ່າງຽບລະ ຈັກໜໍ່ຂາວໆເຮົານີ້ທຸກຄົນ. ມັນຍາວໝົດແລ້ວເນາະ ຈັກຊິເອົາຊິໄດ້ໜໍ່ຂາວ. ເບິ່ງແມ່ທຸກຄົນ ໜໍ່ຂາວ ເຫັນໜໍ່ຂາວ ນີ້ໜຶ່ງໜໍ່. ເອົາລະ ເຫັນບໍ່? ເອີ ຈ່ອຍໆຊະເນາະຢູ່ນີ້. ຊຸມໜໍ່ ສອງໜໍ່. ໂອ້ ຍັງ ຊິເອົາເມືອລະວັນ ຈະແຕນຕິ. ອັນນີ້ຄືບິດຄືງໍແທ້. ເອົາບໍ່ໄດ້ເດ້ຫະ ນອກຈາກຫັກເອົາແມ່. ແມ່ງ ໂອ້ ເມົາຮ້ອນ ໄມ່ໄດ້ອັນນີ້ ມັນໃຫຍ່ສູງຈ້ະ. ຈັກໜໍ່ລະ ສອງໜໍ່ ເບິດສີ່ ສາມໜໍ່ໝົດນີ້. ເອີ ຄືໜໍ່ໜຶ່ງ. ດິນນີ້ບໍ່ເຫັນເລີຍ ເອົາອອກໝົດເນາະ. ເອົາໄປນີ້ເດີບັດນີ້. ຂຸດເອົາ ຂຸດເອົາ ບັດສຸດທ້າຍຊິເອົາເມືອແລ້ວເດີທຸກຄົນເອີຍ. ໄດ້ແຕ່ໄດ້ວ່າ ເປັນໜໍ່ສົ້ມ ຊິເອາະອີຫວກ. ຍັງມີວ່າຫວກ? ເອົ້າ ເຊົ້ານີ້ກໍເອາະເອົາເດ້. ພີ່ນ້ອງຫັ້ນກໍເຍີະແລ້ວ ແຮງເຍີະຫັ້ນຕິ. ຍັງຊຸມນີ້ຍັງບໍ່ໄດ້ຫາ ພຸ້ນ ເບິ່ງຊຸມນີ້ກ່ອນ. ໂປໂປໂບເປເວປາວາ. ວ້າວ ແມ່ລູກໄປຢູ່ທາງນັ້ນກ່ອນ. ເອີ ຢູ່ແມ່ ແມ່ເຮັດຫຍັງທຸກຄົນ? ຄາດໄວ້ກໍຄາດໄວ້ ແມ່ວ່າ ແມ່ຫົວສຸກໄປນຳໜໍ່ ຢ່າຟ້າວ ລູກຍັງບໍ່ໄດ້ເຂົ້າໄປ ລູກຍັງເບິ່ງແມ່ຫົວສຸກນຳໜໍ່ຢູ່. ອູ້ຍ ຢູ່ພີ້ແນ່ ນີ້ ທາງນີ້. ເຫັນບໍ່ລະລູກ? ເຫັນ. ເຫັນໄດ້ຈັ່ງໃດ? ເອົາແມ່ຢູ່ພຸ້ນເນາະ. ຟັງແຕ່ສຽງເອົາເດີທຸກຄົນ. ໄດ້ບໍ່? ນີ້ແນ່ ເອົາໄວ້ ໜໍ່ຂາວບໍ່ມີແລ້ວ ສະໄໝນີ້ລະ ຝົນຫຼາຍລະ. ບ້ານນີ້ບໍ່ທັນເຫັນໜໍ່ ໜໍ່ດິນເນາະ. ເຫັນບໍ່ນີ້? ເຫັນ. ໂອ້ ເບາະກັນລະສອງໜໍ່. ດ້ານນີ້ເຂົາເຈົ້າກໍສັບຄືກັນ. ສັບໜໍ່ນີ້ຫວາ? ຫອມເປັນຄືໜໍ່ກະດຳ. ເບິ່ງ ເປັນກະດັນຕິແມ່. ສັບມື ຢ່າເອົາມືໄປເຊີເກາະ. ເບິ່ງລູກຊິຍູ້ມັນລົງແມ່. ບໍ່ໄດ້ ລົງໄດ້ແລ້ວ ເພາະວ່າທາງນີ້ເຂົາເຈົ້າສັບແລ້ວເດ. ເຂົາສັບແລ້ວ ແມ່ນແລ້ວ ເນາະ. ນີ້ ວ້າວ ທຸກຄົນ ໄດ້ສີ່ໜໍ່. ອັນນີ້ເຂົາເຈົ້າເອົາລະ. ມີບໍ່? ຢູ່ໃສ? ໜໍ່ບໍ່ແມ່? ໂອ້ຍ ຮາກໄມ້ ຕົວະຊື່ໆ. ປ້າ ໜໍ່ນີ້ເດີ ແມ່ບໍ່ເຫັນ. ນີ້ທຸກຄົນ ທາງນີ້ໜໍ່ຍາວເນາະ ເຂົາບໍ່ມາຫາ. ໂອ້ ພຸ້ນນະ ເອົາບໍ່ໄດ້ແລ້ວເນາະ. ເອົາແຕ່ໂຕນີ້ກໍພໍ. ປະເດັນຄືມັນເອົາເມືອບໍ່ໄດ້. ແມ່ເບິ່ງໜໍ່ກອງຢູ່ນອກກັບຖົງຢູ່ໃນ ສ່ຳກັນເລີຍ. ນີ້ ຫັ້ນວ່າແມ່ເອົາກີ້. ລູກບອກວ່າເອົາອີ່ດັນ. ນີ້ ສັ່ງມັນໄປເກີດຢູ່ເລິກບໍ່ເລິກນີ້ເນາະແມ່ເນາະ. ເອົາ ຫາກມັນໄປເນາະ. ເອີ ເລິດ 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 ທຸກຄົນ. ອັນ ແລ້ວມັນຄືບໍ່ເປັນນ້ຳມັນໝູຫວາ? ອ້າວ ກໍມັນໆ ນັ້ນເດ້ຊັ້ນ. ລູກກໍເບິ່ງເປືອກມັນເດ້ ມັນໆ ເດ້. ເອົາ ກັບດູເຍີະແທ້. ກັບແລ້ວ. ກັນກໍບໍ່ມີມືຈັບນະ. ໄປ. ອໍ ໝໍ້ໄປໝົດແລ້ວວ່າເນາະ ສອງສາມ ລູກຕຶກໄປເບິດແຫຼະ. ດີ ດີເນາະ ອັນນີ້ນະທຸກຄົນ. ປ້າ ທຸກຄົນ ແມ່ຮ້ອງມາບອກວ່າໜໍ່ດິນຊ້ອນກັນ. ຄິດວ່າມື້ນີ້ປ່ານີ້ຊິບໍ່ໄດ້ໜໍ່ດິນແລ້ວນະແມ່ເນາະ. ປ້າ ອວບໆເລີຍທຸກຄົນ. ອຸດສ່າລັກຊວນເພິ່ນມາ ບໍ່ໄດ້ຢືມເລີຍຫວາ? ບໍ່ຢູ່. ວ້າວ ວ້າວ ໂຕນີ້ອີກ. ປ້າ ໂຕນັ້ນອ່ອນສຸດໃນປັດຕະພີແລ້ວເນາະແມ່ເນາະ. ໂອ້ ໂອ້ ເລີ່ມບໍ່ມີແຮງສັບລະ. ນີ້ກໍບໍ່ຂາດ ຫ່ວງໄປທາງພຸ້ນເດ້. ແມ່ຕ້ອງເອົາອັນນັ້ນຫັກມັນມາຕິ. ໝົດລະ ມັນສັບເອົາ. ໄດ້ແລ້ວເນາະແມ່ເນາະ ຖ້າດຶງໄດ້ ຟຶດລົງຂຶ້ນເລີຍ. ຂາດອີກຊະແມ່. ປ້າ ໄດ້ສອງໜໍ່ທຸກຄົນ. ນີ້ ອ່ອນເນາະ ເນາະ ຫຼາຍແທ້ເນາະ. ໂອ້ ມາເກັບໜໍ່ເຂົ້າທົ່ງບາດນີ້ ໄດ້ຫຼາຍເລິກເບິ່ງແມ່ທຸກຄົນ ສະທັບພື້ນເລີຍເດ້. ໜໍ່ຍາວນີ້ຕິ. ໂອ້ຍ ທຸກຄົນ ມື້ນີ້ຫາໜໍ່ໄດ້ບັກຫຼາຍໆໜຶ່ງເນາະ. ນີ້ ໜໍ່ລູກສອງໜໍ່ກໍຢູ່ນີ້ລະຫວາແມ່ ລູກກິນໄວ້ສຸກ. ສອງໜໍ່ເຢີ. ແມ່ນຈັບຫັ້ນ ບໍ່ແມ່ນ. ແມ່ ແມ່ ຢູ່ຕີນແມ່ ແມ່ກໍຢູ່ຕີນຂາຫຼັງແມ່ນະ. ນີ້ທຸກຄົນ ມື້ນີ້ກິກກັບແມ່ມາຫາໜໍ່ນຳກັນ ໄດ້ອອກໄປເປ້ໜຶ່ງ. ໂອ້ ກາຍເປ້ພຸ້ນບໍເນາະ. ເອົາໄປເຮັດໜໍ່ໄມ້ສົ້ມ ດຽວເອົາໄປໄວ້ເຮັດໜໍ່ໄມ້ສົ້ມຢູ່ເຮືອນທຸກຄົນ. ແລ້ວກະຄລິບນີ້ກິກຂໍຕົວລາໄປກ່ອນເດີ ເຈີກັນໃນຄລິບໜ້າເດີພີ່ໆ FC. ມື້ໜ້າບໍ່ຮູ້ວ່າພາພີ່ໆ FC ເຂົ້າປ່າປ່າໃດເນາະ. ດຽວຄລິບນີ້ກິກໄປກ່ອນທຸກຄົນ ບາຍບາຍ.